ສະບາຍດີທຸກຄົນ, ມື້ນີ້ເຮົາຈະມາຍ້ອມຜົມໄປສົງການກັນ. ເຂົາຢາກຍ້ອມເປັນສີແດງ, ຢາຍ້ອມຜົມທີ່ເຂົາໃຊ້ເປັນຂອງການິເຢນະ, ເຂົາຈັດໄປເລີຍສາມສີ, ມີຄູແອດ, ສີແດງ, ສີນ້ຳຕານ, ແຕ່ເຂົາຢາກຍ້ອມສີແດງ. ແຕ່ປົນກັນທຳໄມຕັ້ງສາມສີ? ໂອ້ມາຍກອດ. ແຕ່ຕອນນີ້ເຮົາກໍມາເລີ່ມມາຍ້ອມກັນເລີຍເນາະ, ຫຼັງຈາກທີ່ປະສົມສີແລ້ວຮຽບຮ້ອຍ. ອັນດັບແລກເນາະ, ເຮົາກໍຕ້ອງມ້ວນຜົມສາກ່ອນ, ເຮົາຕ້ອງຍ້ອມເທື່ອເລັກເທື່ອນ້ອຍເນາະ. ອັນນີ້ກໍເປັນຄັ້ງທີສາມໃນການຍ້ອມຜົມຂອງເຂົາເລີຍ. ຄວາມຈິງກໍບໍ່ໄດ້ຢາກຍ້ອມເອງ, ແຕ່ມັນບໍ່ມີໃຜຍ້ອມໃຫ້. ທຳໃຈນິດໜຶ່ງເນາະ. ກ່ອນທີ່ຊິຍ້ອມຜົມກໍຕ້ອງໄປຫາເສື້ອທີ່ເຮົາບໍ່ໄດ້ນຸ່ງເອົາມາໃສ່ກ່ອນເນາະ, ເພື່ອປ້ອງກັນບໍ່ໃຫ້ສີຜົມມັນມາຖືກຜິວໜັງຂອງເຮົາ ເພາະມັນຈະແສບ ແລະກະເປື້ອນດ້ວຍ. ເຊິ່ງການຍ້ອມຜົມໃນຄັ້ງນີ້ເປັນການໃຊ້ເວລາທີ່ໜ້ອຍທີ່ສຸດເທົ່າທີ່ເຄີຍຍ້ອມຜົມມາເລີຍ. ເພາະຫຍັງ? ເພາະວ່ານັດໝູ່ໄວ້ຕອນ 5 ໂມງ, ເຊິ່ງຍ້ອມຜົມຕອນນີ້ເປັນເວລາ 4 ໂມງປາຍ. ຄືໄລປຶ້ງ ແລະສີທີ່ເຂົາໄດ້ເປັນສີນ້ຳຕານປະກາຍແດງ, ເຊິ່ງໃຊ້ເວລາໃນການໝັກບໍ່ເຖິງ 30 ນາທີດ້ວຍຊ້ຳ. ແຕ່ມັນກໍໂອເຄນະ, ຫົວກໍບໍ່ໄດ້ກ້ານ ເພາະວ່າມັນກໍສີແບບສະໝ່ຳສະເໝີກັນເບິດເລີຍ. ແຕ່ກໍຊິບໍ່ແຈ້ງປານໃດ ເພາະວ່າເຮົາໃສ່ສີນ້ຳຕານເຂັ້ມ. ຈິງໆລາວຢາກໄດ້ສີແດງ ແຕ່ໄດ້ສີນ້ຳຕານປະກາຍແດງ. ບໍ່ເປັນຫຍັງ. ເຮົາກໍມາຍ້ອມໃໝ່ຊິຈ້າ. ອັນນີ້ຄືສີ ຫຼັງຈາກທີ່ຍ້ອມໄປແລ້ວບໍ່ຮອດອາທິດ, ສະໄປແລ້ວປະມານຮອບໜຶ່ງ ຫຼື ສອງຮອບນີ້ແຫຼະ, ຈື່ບໍ່ໄດ້. ຄວາມຈິງມັນອອກສີນ້ຳຕານແດງກວ່ານີ້ນະ, ແຕ່ໃນກ້ອງມັນບໍ່ອອກອະ. ແຕ່ສີທີ່ຈະຍ້ອມຊ້ຳກໍຄືສີແດງ. ດ້ວຍຄວາມທີ່ຢາກໄດ້ເປັນແດງເຊີຣີໄງ, ກໍເລີຍຕ້ອງຈັດໄປເລີຍແດງສາມຊອງ ແລ້ວກໍສີມ່ວງໄປຊອງ. ແລະຄືຍ້ອມຮອບນີ້ໝັກແຄ່ 10 ນາທີເອງ, ເອົາເວລາໄດ້ໄປກິນກ່ອນ. ທີ່ໝັກໜ້ອຍເພາະວ່າຢ້ານຜົມເສຍ ແລ້ວກໍຢ້ານມັນກ້ານຫັ້ນນະ. ແຕ່ສີທີ່ໄດ້ກໍຖືວ່າພໍໃຈເລີຍນະ, ມັນອອກແດງອົມມ່ວງແບບສີເຊີຣີເລີຍ. ຖ້າໃຜຢາກໄດ້ສີແດງກໍແນະນຳຍ້ອມສີແດງໄປເລີຍນະ, ບໍ່ຕ້ອງມາປົນກັນຫຼາຍສີແບບເຂົາ. ຢ່າຫາທຳ.